Hi. ກໍດູນະເຕຍ ພຸ້ນນະ ເປັນຢູ່ໂມຊິນະ ຊີເຕົານະ ເນາະ ຄັນເຢີ ຄັນເຢີ. ອັນນີ້ຂອງນ້ອງໝໍ ວັນນີ້ ຄຣີມໝໍ ກູກຳລັງຈົນ ກູກຳລັງຈົນ ກູໂຕເຂົາຄຽດຊະ. ສະບາຍດີ ມື້ນີ້ເຮົາຊິໄປຫຼິ້ນ ອັນ ຫຼິ້ນໃສ ຫຼິ້ນຢູ່ນ້ຳງື່ມ ຫຼືວ່າເຂົາເຈົ້າເອີ້ນວ່າ 516 ເຮົາຈະໄປປະມານສອງ ສາມ ສີ່ ຫ້າ ຫົກ ເຈັດ ແປດຄົນນີ້ແຫຼະ ໄປດ້ວຍລົດນີ້ ນີ້ ໄປໃນລົດນີ້ໄປ ໄປທັງໝົດນີ້. ຍາດອ ໃນໝໍເຊຍ Hello ເປັບ ມັນນອນໄປໄປຊີ ຈີເຕົານະ ລໍ ຈີເຕົາ ຢາກຂໍຕື່ ຈີເຕົາ ຈະໄດ້ ອາຈີເນ ຈີເຕົາ ປາເຕົາ ນາງເງິນ. ຖ້າໃຫ້ໂອລົມລໍເທຍ ນາງເງິນນະ ກູໃຫ້ ກໍໃຫ້ສຸດໆເທີ ແຕ່ຕັ້ງແຕ່ຍອດຈົງນຳໝູ່ນະ. ສະບາຍດີ ນ້ອງເອງມີຊື່ວ່ານາງຊີເວີ. ມື້ນີ້ເຮົາຈະໄປຫຼິ້ນຢູ່ທີ່ບ້ານຈີເຕົາ 516. ໄປກັນຈັກຄົນ? ຫຼາຍຄົນຢູ່ ວ່າປະມານ 80 ປາຍຄົນ. ກໍກຸ້ມໝົດແທ້ລະ ເອົາໄປແທ້. ແລ້ວໄດ້ແຕ່ງຕົວຈັ່ງໃດໝົດເຕສະ? ຕັດເຊໝົດແລ້ວ. ຈົ່ງລັງບາໂມຊິເກ ຈົ່ງລັງກົງໂກຊິ ໄປລະຊິຖ່າຍລະຫວ່າງທາງຕອນໄປໃຫ້. ຕາ ຕອນໄປຫວັງວ່າຊິໄດ້ຢູ່ໃນ ແຕ່ວ່າບັດໄປແທ້ນັ່ງຢູ່ນອກເອົາ ຄົນທັງໝົດ. ເປັນບັນຍາກາດຂອງບ້ານນ້ອງອູ ອູຄຳລ້ອງສາ. ອັນນີ້ໜ້າຈະເປັນແຄມທີ່ລົດເຂົາເຈົ້າແປງທາງ. ນ ລູກເຮືອອາຊີບ ແມ່ຈະນະເລີ ຫົວຫູລູກແມ່ໃຫ້ຈະເນ ເຮືອກຳປັ້ນເລີຍ ອາຊີບນະ ຈະໂທເຊໂທໂທນະ ຫາເດ້ນະ ເຮົາກໍມາຂຶ້ນໃນເຮືອນທີ່ເຂົາເຈົ້າອັນນັ້ນ ອີ່ຫຍັງກະ ເຮົາລືມແລ້ວວ່າອັນເຮືອນ ອັນນີ້ເປັນເຮືອນຫຍັງ ເຮືອນທີ່ເຂົາຂົນລົດບໍ່ ຂົນອີ່ຫຍັງບໍ່ ໃສ່ໃນ ແລ້ວກະແລ່ນໄປຫັ້ນນະ ໂອ້ ງົດງາມຫຼາຍ ເດັກນ້ອຍກໍຫຼາຍ ປ້າແມ່ກູຖ່າຍວິດີໂອຊັ້ນມະ ບໍ່ແມ່ນລູກຈະລາຖ່າຍ ນີ້ມັນຊົ່ວຊື້ເສຍເສື້ອເລີຍ. ນີ້ນ້ຳນີ້ໃສ ນ້ຳຂຽວເລີຍ ນ້ຳຂຽວເລີຍ ວ້າວ. ຄັນຂຶ້ນໄປຊິພາຂຶ້ນໄປບໍ່ ວ່າມັນຊິເປັນແນວໃດ? ລອງຂຶ້ນໄປເບິ່ງວ່າມັນຊິເປັນແນວໃດ? ໃຊ່ ມີຄວາມຢູ່ຈົງບໍ່ຈ້າ? ວ້າ ໃຫ້ຕິດເຕະຈ້າ ຢູ່ທີ່ ຍ້ອນທອດເດສະມາປອດເດມັນນຳມາຈາກຣັດເຊຍເດ ຊຽວໂລ. ຊິ ງົດງາມ. ອັນນີ້ເຂົາຈະເອີ້ນວ່າເຂດ 516 ບໍ່ຮູ້ວ່າທີ່ມາຂອງຄຳວ່າ 516 ມັນເປັນແນວໃດ ແຕ່ວ່າຮູ້ແຕ່ວ່າມັນງາມ. ນີ້ ລົດເຮືອດຳເນີນແລ່ນ ຕັນຕະແດນ ພູໃນນີ້ງາມຫຼາຍ. ຕັ້ງແຕ່ສະໄໝໄດ້ມາລາດ ມາເຂົ້າໂຮງຮຽນ ມ.1 ຢູ່ 516 ນີ້ ເຫັນພູນີ້ນີ້ງາມທີ່ສຸດເລີຍ. ລົງກໍຕິດເຈຍເລີຍເນີ ຕົວເລເນີ ເປັນເນີຍ ຍັງອີສືຍນຳມານີ້ປອກເຂົານະ ທຳມະດາເສື້ອຕົວສີຈັນເນີເດ້ ມາຕົວປອກເລີຍ ແຕ່ຊິຕົວປອກໂດນນຳມາເນີສາ ແຕ່ວ່າໂອຈາເນາະ. ຄົນທີ່ຢູ່ບ້ານນີ້ຕັ້ງແຕ່ໃດມາ ເຂົາກໍຄິດວ່າພູອັນນີ້ເປັນພູທີ່ທຳມະດາ ແຕ່ວ່າສຳລັບຄົນທີ່ຫາກໍມາເຫັນ ຫຼືວ່າດົນໆມາເຫັນເທື່ອໜຶ່ງ ຄິດວ່າພູອັນນີ້ອະລັງການຫຼາຍ. ຄັນຊິເມືອບ້ານ ຕອນນັ້ນຫັ້ນຂີ່ເຮືອ ຂີ່ເຮືອໄປທາງນີ້ ແລ້ວກໍໄປຂຶ້ນບ້ານ ແລ້ວກໍຮອດບ້ານເຮົາ ແຕ່ວ່າມັນດົນ. ດຽວນີ້ເຂົາເຈົ້າເຮັດທາງໄດ້ ແລ້ວກໍມາທາງເອົາ. ນ້ອງກໍສັບລາລີນາ. ອັນນີ້ຫັ້ນເປັນອ່າງນ້ຳງື່ມ ອ່າງນ້ຳງື່ມຢູ່ ສປປ ລາວ ກໍເປັນອ່າງນີ້ແຫຼະ. ອັນນີ້ຫັ້ນຢູ່ແຕ່ ຢູ່ທາງເໜືອ ແລ້ວກໍປິ່ນມາທາງນີ້ ຢູ່ທາງໃຕ້. ອັນນີ້ຈະເປັນທາງນ້ຳປົງໄຫຼມາເນາະ ແຕ່ວ່າອັນນີ້ເປັນອ່າງລະ ບ່ອນສຸດໄກພຸ້ນຫັ້ນຈະເປັນນ້ຳງື່ມ ໂຕທີ່ ອັນທີ່ເຂົາເຈົ້າຫັ້ນໄປຫຼິ້ນ ແລ້ວກໍໂຕຕິດອັນແຂວງວຽງຈັນຫັ້ນ ແລ້ວມານີ້ກໍເປັນປາຍທາງມັນ. ອັນນີ້ກໍເປັນອ່າງນ້ຳງື່ມໃນ ສປປ ລາວ. ໂດດນ້ຳເດີ. ປະມານ 6 ແມັດ ເຂົາເຈົ້າຂຶ້ນມາແລ້ວໂດດລົງຫັ້ນ. ໂອ້ ຊີດໄປແຕ່ວ່າມັນໜາຂະເຍີນນະ. ເໝືອນວ່າດັ່ງເປັນບຸນ ແລະ ວາສະໜາ. ອັນນີ້ພູຜາດັງເຮົາເດີແມ່. ນີ້ ແຕ່ເຮົາລາວຕິ ພຸ້ນ ຜາດັງ ພູສອງອັນນັ້ນນະ. ຄືລູກຈິຢັນຢູ່ນະ. ຄືດັງຄົນ ດັງຜູ້ຄົນນີ້. ອັນນີ້ຮູ້ລະວ່າເຂົາເອີ້ນວ່າພູຫຍັງ? ພູຜາດັງ ຫຼືວ່າພູຜາດັງ? ຜາດັງ ພູຜາດັງ ຄືຜູ້ ຄືຜູ້ຄົນນອນ. ແມ່ນແລ້ວ. ໜ້າຜາກມີດັງໂມຫັ້ນ ຄືຄົນນອນ. ບ່ອນສຸກຫັ້ນ ທາງ ອັນນີ້ພູຜາດັງແມ່ນບໍ່? ດື້ ງົດງາມ ແຕ່ແດ່ ແຕ່ແດ່ ຄົນເຮົາກໍຈະມາຫຼິ້ນກັນຫຼາຍປະມານນີ້ແຫຼະ. ອັນນີ້ຫັ້ນກໍເປັນແມ່ເຮົານະ ອັນນີ້ຫັ້ນຊິເປັນແມ່ເອົາກັບແມ່ ກັບເອົາ. ຕັດເກມແບບຊິວໆ ຍ່າງແບບຊິວໆ ນອນເລີຍ. ວ່າຊິໄປອາບນ້ຳ ແຕ່ເບິ່ງຈັກໜ້ອຍກ່ອນ. ອັນນີ້ ໂຕເມື່ອກີ້ຂຶ້ນໄປຄືໂຕນັ້ນ ເປັນ ໂອ້ຍ ນີ້ມືເຮົາບໍ່ງາມ ບໍ່ຢາກໂຊ. ຜາດັງເນາະ. ສະບາຍດີ ມື້ນີ້ພວກເຮົາມາຫຼິ້ນຢູ່ບ້ານ 516 ເນາະ. ອັນນີ້ແມ່ນ ອາຈິ ອໍ ນ້ຳຖ້ວມໝົດ. ອັນນີ້ເປັນດອນ ຍາມຝົນນ້ຳຂຶ້ນ ນ້ຳຖ້ວມໝົດ ແຖວທົ່ງຫຍ້າຂຽວໆ. ອັນນີ້ເປັນບ້ານປະຊາຊົນ ນີ້ຢູ່ກ້ອງບ້ານ. ຮ້ອນບໍ່ຮ້ອນ? ແຖວນີ້ແມ່ນພາກພູ ພໍ່ແມ່ປະຊາຊົນທຳການຜະລິດ ຈະເປັນປູກເຂົ້າ ປູກມັນ ປູກສາລີ ລ້ຽງສັດ ປູກພືດ ຕົ້ນໄມ້ຕ່າງໆ. ໄດ້ເວລາກັບບ້ານແລ້ວ ອາບນ້ຳປຽກໆ ພວກນີ້ກໍເປັນພວກທີ່ປຽກໆ ໂອເຄເຈົ້ານາ ອັນຊິນີ້ນະເສື້ອ ເມືອກ່ອນເດີ ບາຍບາຍ.